ໂອເຄ ສະບາຍດີທຸກຄົນ ມື້ນີ້ສະບາຍດີຕອນບ່າຍໆເນາະ ຕອນນີ້ປະມານ 11 ໂມງປາຍ 12 ໂມງຍັງເນາະ ເຮົາຂຶ້ນມາເຂດຊັງຈຽງທຸກຄົນ ໂຮງແຮມຂອງຄົນຈີນຈຸດນີ້ເນາະ ມາອັບເດດເບິ່ງພາບມຸມສູງຢູ່ໃນຈຸດນີ້ເນາະ ຈະເປັນຈັ່ງໃດໃນມື້ນີ້ເນາະ ວັນທີ 24 ເດືອນ 3 2025 ດ້ານລຸ່ມນີ້ເປັນຖະໜົນອາຊຽນເຕ 2 ເຂດເຕ 2 ມາເບິ່ງເຂດໂຮງແຮມທີ່ຈະຂຶ້ນໃໝ່ຢູ່ຈຸດນີ້ມີຫຼາຍເດ້ ບ່ອນເດັດນີ້ກໍຂຶ້ນມານີ້ ນີ້ ບ່ອນນີ້ເລີ່ມອີກລະ ຈຸດໜຶ່ງລະນີ້ ກຳລັງຕໍ່ເສົາເຂັມຢູ່ບ່ອນນີ້ເນາະ ບ່ອນຂຽວໆນີ້ ບ່ອນສັງກະສີຟ້າໆນີ້. ຈຸດນີ້ກໍແລ້ວຫຼາຍແລ້ວ ໂຕນີ້ ນີ້ເນາະ ໂຮງແຮມກຳລັງເຮັດ ກຳລັງສ້າງ ໂດຍນັກລົງທຶນຈາກຕ່າງປະເທດເນາະ ເປັນຕົ້ນກໍແມ່ນຈາກ ສປ ຈີນ ນັ້ນແຫຼະ ຫຼາຍອັນດັບຕົ້ນໆເລີຍ. ຢູ່ພຸ້ນກໍມີເນາະ ເຂດແຄມຂອງອັນນັ້ນ. ນີ້ເດີທຸກຄົນ ພາບລ່າສຸດເດີ ນີ້ຂຶ້ນມາອັບເດດໃຫ້ບັນດາທ່ານໄດ້ເບິ່ງ ໄດ້ຊົມນຳ. ບາງທ່ານເພິ່ນກໍຢາກໃຫ້ອັບເດດເລື້ອຍໆເນາະ ບາງທ່ານກໍວ່າຖ່າຍແຕ່ວັນເກົ່າ ກໍແມ່ນເນາະ ແຕ່ເຮົາກໍຂຶ້ນມາອັບເດດແຕ່ລະມື້ລະວັນໄປແບບນີ້ແຫຼະທຸກຄົນເນາະ ໃຫ້ທຸກຄົນໄດ້ເຫັນເຖິງການປ່ຽນແປງຢູ່ໃນເຂດນີ້ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມເຖິງການພັດທະນາສ້າງສາເນາະ ເຂົ້າມາເຮັດມາສ້າງໂດຍນັກລົງທຶນ. ປະເທດໃດກໍມີຄືກັນແຫຼະທຸກຄົນ ນັກລົງທຶນນະ ປະເທດໃດມີນັກລົງທຶນເຂົ້າໄປຫຼາຍ ມັນພັດທະນາໄວເນາະ. ປະຊາຊົນປະຊາກອນພາຍໃນປະເທດກໍມີວຽກເຮັດງານທຳ ອີ່ຫຍັງປະມານນີ້ໄປເນາະ ຖ້ານັກລົງທຶນເຂົ້າໄປເຮັດໄປຢູ່ໄປສ້າງຫຼາຍເນາະ ປະເທດໃດກໍຕ້ອງການນັກລົງທຶນທັງນັ້ນທຸກຄົນເອີຍ. ຕຶກອາພາດເມັນຢູ່ແຖວນີ້ແມ່ນສ່ວນຫຼາຍແມ່ນນັກລົງທຶນຈາກ ສປ ຈີນ ຫຼາຍອັນດັບຕົ້ນໆເນາະ. ບັນຍາກາດກະມົວໆທຸກຄົນເອີຍ ເປັນໝອກເປັນແບບນີ້ ເປັນນ້ຳຝຸ່ນ PM ບໍ ຝຸ່ນ PM ບໍ ແມ່ນຫຍັງ ເປັນຂາວໆເນາະ ເພາະວ່າທ້ອງຟ້າຈະເປັນແບບນີ້ ຖ້າຝົນຕົກນີ້ແຈ້ງຈົ້ວເລີຍເນາະ ແຈ້ງໄປອີກແບບ ຖ້າຝົນຕົກມາ. ດຽວເຮົາໄປເບິ່ງທາງຂ້າງເບື້ອງນັ້ນພຸ້ນຕໍ່ບາດນີ້ ນີ້ພຸ້ນແຫຼະເນາະ ນີ້ທາງນັ້ນ ເຮົາຈະຍ່າງໄປທາງນັ້ນພຸ້ນ ນີ້ເຮົາຊູມມາຫຼາຍໄກພຸ້ນນີ້. ເບື້ອງນັ້ນກໍມີໂຮງ ກຳລັງສ້າງຢູ່ພຸ້ນ ດຽວໄປແຈນັ້ນຖ່າຍໃຫ້ທຸກທ່ານໄດ້ເບິ່ງ ອັບເດດໄປມື້ເລັກມື້ນ້ອຍໄປເນາະ ໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ນີ້ມາໄດ້ ມາຖ່າຍຂ້າງນີ້ເນາະ ດ້ານນີ້ປະມານນີ້ ເຂດທາງເບື້ອງນີ້ຍັງບໍ່ມີຕຶກຫຼາຍ ທາງເບື້ອງນີ້ເນາະ ເຂດທາງຫ້ວຍຫົງບໍ ທາງອັນຕັນມີໄຊບໍ ທາງນີ້ນະ ຍັງບໍ່ມີຕຶກ ຍັງບໍ່ມີຫຼາຍເນາະ ໄປທາງເຂດດົງໂດກນີ້ຍັງບໍ່ມີຫຼາຍ ມັນມີຫຼາຍກໍມີແຕ່ແຖວໆນີ້ແຫຼະທຸກຄົນ ເຂດຊັງຈຽງ ເຂດເສດຖະກິດຄົນຈີນທີ່ອາໄສຢູ່ໃນແຖວນີ້ຫຼາຍ ຕຶກຂຶ້ນເລື້ອຍໆເນາະ ສູງ ເຫັນບໍ່ ໂຕນີ້ຂຶ້ນມາໄດ້ສ່ຳນີ້ລະ ຫຼາຍຊັ້ນຢູ່ ໂຕນີ້ກໍໄດ້ ໜ້າຈະປະມານ 10 ເນາະ 9 10 ຊັ້ນ 9 ຊັ້ນ 10 ຊັ້ນເນາະ ຢູ່ພີ້ກໍສ່ຳນັ້ນລະ. ນີ້ເຫັນບໍ່ ອັບເດດໃຫ້ທຸກຄົນໄດ້ເບິ່ງລ່າສຸດໃນມື້ນີ້ເນາະ ວັນທີ 24 ເດືອນ 3 2025 ທຸກຄົນ. ອັນນີ້ໜ້າຈະສຸດສ່ຳນີ້ລະເນາະ ໜ້າຈະສ່ຳນີ້ລະ ຍັງເຫຼືອແຕ່ຕົບແຕ່ງພາຍໃນ ຕົວອາຄານຊັ້ນສູງໄດ້ປະມານນັ້ນລະ. ດຽວຈັກໜ້ອຍເຮົາໄປພຸ້ນແຫຼະທຸກຄົນເນາະ ໄປສະໜາມບິນ ໄປແຖວນັ້ນພຸ້ນ ແລ້ວຈະຜ່ານເຂົ້າມາເຂດນີ້ໃຫ້ທຸກທ່ານໄດ້ເບິ່ງເນາະ ເກັບເປັນພາບມຸມຕ່ຳ ບັດນີ້ເຮົາຖ່າຍມຸມສູງລະ ຈັກໜ້ອຍດຽວເຮົາລົງໄປຖ່າຍໃຫ້ທຸກທ່ານໄດ້ເບິ່ງ ບັດເວລາເຮົາໄປວຽກຈັກໜ້ອຍເນາະ ປະມານນີ້ເລີຍທຸກຄົນ. ດຽວໄປຖ່າຍພາບມຸມສູງເນາະ ມາໃຫ້ທຸກຄົນໄດ້ເບິ່ງຮັບຊົມອີກໃສ່ດຽວ ແມ່ນຫຍັງປະມານນີ້ໄປເນາະ ອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມໃນມື້ນີ້ກໍຈະປະມານນີ້ເນາະ ອັບເດດເລື້ອຍໆທຸກຄົນເອີຍ. ເອົາ ດຽວໄປເບິ່ງພາບມຸມລຸ່ມທາງຖະໜົນຫົນທາງພຸ້ນມາ ຕັ້ງແຕ່ແຖວນັ້ນພຸ້ນແຫຼະ ເຮົາຈະໄປສະໜາມບິນສາກົນວັດໄຕເນາະ ໄປສົ່ງແຂກ ແລ້ວເຮົາຈະເກັບພາບບັນຍາກາດໃຫ້ທຸກທ່ານໄດ້ເບິ່ງ. ມີຕຶກໜຶ່ງກຳລັງ ສອງຕຶກ ສາມຕຶກ ໜ້າຈະຂຶ້ນຢູ່ແຖວນີ້ແຫຼະທຸກຄົນ. ນີ້ ໂຕນີ້ໄດ້ສ່ຳນີ້ລະ ນີ້ ໂຕຂຽວໆນີ້ ແຕ່ຍັງຢູ່ຫັ້ນປະມານອີກສາມຕຶກເດ້ ກຳລັງເຮັດ ກຳລັງຈະຂຶ້ນມາແຖວໆນີ້. ໂອ້ ອີກ 4-5 ປີນີ້ ແຖວນີ້ນີ້ປ່ຽນແປງໄປແນ່ນອນທຸກຄົນເອີຍ. ຕຶກຂຶ້ນໃໝ່ປານໜໍ່ໄມ້ ຂອງນັກລົງທຶນເນາະ. ດີທຸກຄົນທີ່ເພິ່ນເຂົ້າມາພັດທະນາແບບນີ້ເນາະ. ນີ້ໄປທາງນີ້ຍັງບໍ່ຫຼາຍປານໃດ ເຂດທາງເມືອງສີສັດຕະນາກ ທາງນີ້ຍັງບໍ່ຫຼາຍປານໃດເນາະ. ມາທາງເຂດເມືອງຈັນທະບູລີທາງນີ້ກໍປະມານນັ້ນເນາະ. ຕໍ່ມາທາງເຂດທາງກ້ຽງນັ້ນ ມາຕໍ່ຈາກຈຸດນີ້ມາ ແລ້ວກໍ ໂອ້ ທ້ອງຟ້າເນາະ ມົວເມົາ ຝຸ່ນ PM ບໍ່ທຸກຄົນ ມັນເຫັນໄປມືດໆເມົາໆແບບນັ້ນ. ຖ້າຝົນຕົກມານີ້ ໂອ້ ແຈ້ງຈ່າງປ່າງເລີຍແຫຼະ. ນີ້ບັນຍາກາດຢູ່ສະໜາມບິນເນາະທຸກຄົນເນາະ ຕອນບ່າຍຕອນທ່ຽງ ກໍເກັບບັນຍາກາດໄປ ແລ້ວກໍໄປໃຫ້ທຸກທ່ານໄດ້ເບິ່ງ ບ້ານອັບເດດແບບນີ້ໃຫ້ທຸກທ່ານໄດ້ເບິ່ງໄດ້ຊົມໄປໃນແຕ່ລະມື້ລະວັນເລີຍທຸກຄົນ ໃນແຕ່ລະຈຸດໃນນະຄອນຫຼວງວຽງຈັນເຮົາເນາະ. ບັນດາບໍລິສັດໃຫຍ່ໆນີ້ ເຂົາເຈົ້າເປັນມາຈ້າງໂຄສະນາຢູ່ນີ້ເນາະ ທາງເຂົ້ານີ້ ທາງເຂົ້າອອກສະໜາມບິນສາກົນນີ້ ຈ້າງໂຄສະນາເດ້ນີ້ ປ້າຍລຽນປ້າຍຢູ່ນຳນີ້ ບໍລິສັດ ຫ້າງຮ້ານ ແບຣນສິນຄ້າເນາະ ຕ່າງໆ. ລົດລາງພາຫະນະຢູ່ຕາມຖະໜົນຫົນທາງກະນັບມື້ນັບຫຼາຍຂຶ້ນເນາະ. ນີ້ແຫຼະທຸກຄົນ ການພັດທະນາເສດຖະກິດຕ່າງໆ ຍ່ອມມີການຜັນປ່ຽນໄປຕາມການເວລາຂອງມັນເນາະ. ອັບເດດທຸກຢ່າງໃຫ້ບັນດາທ່ານໄດ້ເບິ່ງໄດ້ຊົມເລື້ອຍໆ. ຖ້າທ່ານໃດຍັງບໍ່ທັນຕິດຕາມກໍຕິດຕາມມ້ຽນເນາະ. ນີ້ເຂົ້າເຂດຖະໜົນອາຊຽນລ່າສຸດມື້ນີ້ເນາະ ໃຫ້ທຸກຄົນໄດ້ເບິ່ງ ໃນວັນທີ 24 ເດືອນ 3 2025. ເຂດນີ້ຮ້ານແປງລົດ ຂາຍລົດຫຼາຍ ຖະໜົນ T2 ນີ້ ເຂດນີ້ຮ້ານຂາຍລົດມືໜຶ່ງມືສອງຫຼາຍ ສອງຂ້າງທາງ. ເບື້ອງນັ້ນສະໜາມບິນເນາະ ຖັດໄປຫັ້ນຈຶ່ງມີຢູ່ເບື້ອງນັ້ນ ເບື້ອງຊ້າຍມືເຮົາ ນີ້ແຫຼະທຸກຄົນ. ເກັບເບິ່ງພາບເນາະ. ໂອ້ ຕົ້ນຄູນນີ້ກຳລັງຊິອອກດອກເລີຍນີ້. ອີກປະມານ 2 ທິດປາຍກໍແມ່ນລະ ລະດູການດອກຄູນລະ ສົງການ ປີໃໝ່ລາວ. ມີຮ້ານຂາຍລົດເຕັມສອງຂ້າງນີ້ ລົດຫຼູ ມືໜຶ່ງ ມືສອງ ເລັກຊັສ ເລັກຊັສ ນີ້ມີລົດຫຼູຢູ່ນີ້ເນາະ. ແຕ່ລະຮ້ານ ແຕ່ລະຈຸດລະບ່ອນ ນີ້ ເຂົ້າໄປນີ້ໃຫ້ທຸກຄົນໄດ້ເບິ່ງ ເຂົ້າໄປເບິ່ງເຂດຊັງຈຽງ. ເຂດເສດຖະກິດຄົນຈີນໃນວຽງຈັນ. ຕອນສວຍຕອນທ່ຽງມື້ນີ້ເປັນຈັ່ງໃດ? ຜ່ານເບິ່ງ ທີ 23 ເນາະ. ໂອ້ ລົດຄັນຄາທາງເດ້. ຮ້ານຂອງຮ້ານຄ້າ ສິນຄ້າຈີນລວບລວມຢູ່ເຂດນີ້. ເລື້ອຍໆ ຂອງນັກທຸລະກິດຊາວຈີນ. ການຄ້າຂາຍນີ້ຂອງຄົນຈີນນີ້ມັນໄວອີ່ຫຼີເດ້ທຸກຄົນ. ຕຶກອາຄານ ພວກການຕະຫຼາດຂອງເຂົາແມ່ນເກັ່ງເນາະ. ຄືຮ້ານອາຫານຄືກັນເດ້ ເຂົາເຈົ້າມາຢູ່ ຮ້ານລຽນຮ້ານປານນັ້ນກໍຍັງມີຄົນມາຢູ່ມາກິນ. ແຕ່ວ່າເຮົານີ້ ຄົນລາວເຮົານີ້ ເຂົາເປີດແລ້ວບໍ່ເປີດ ກໍເປີດຫັ້ນແຫຼະ ແຕ່ເນາະ ແຕ່ວ່າເຮົາກໍແບບວ່າ ການຕະຫຼາດຂອງຄົນລາວເຮົາມັນບໍ່ເກັ່ງຄືຂອງຈີນເນາະ. ແບບຍຸໆຍານໆຢູ່ຫັ້ນນະ ຄົນຈີນເຂົາເຈົ້າບໍ່ຢ້ານນະ ລົງກໍລົງທຶນໄປແບບໄປວ່າເປັນຫຍັງປະມານນີ້ເລີຍ ເຮັດກໍຄືເຮັດ. ຄົນລາວເຮົາຕົ້ນທຶນມັນຢາກຈຳກັດເນາະ ຂອງເຂົາເຈົ້າບໍ່ຢ້ານ ກ້າໄດ້ກ້າເສຍ ກ້າລົງທຶນຈຶ່ງມີກຳໄລເນາະ ເຂົາຄິດແບບນີ້. ນີ້ດຽວຫຼາຍປະມານນີ້ລະ. ຕອນບ່າຍມື້ນີ້ຢູ່ເຂດຊັງຈຽງນີ້ປະມານນີ້ແຫຼະທຸກຄົນເອີຍ. ຂັບມາກໍຜ່ານມາກໍຖ່າຍອັບເດດໃຫ້ທຸກຄົນໄດ້ເບິ່ງໄດ້ຊົມໄປ. ການປ່ຽນແປງ ການພັດທະນາຄືກັນ ຄືກັນ. ເຮົາປິ່ນກ້ອງນີ້ຢ່າໄວເນາະທຸກຄົນ ພະຍາຍາມ ທ່ານຜູ້ຊົມລາຍຕານີ້ໄວ ກຶບໆໆ. ເກີດຂຶ້ນເລື້ອຍໆ. ຕຶກຮ້ານຄ້າຂອງຄົນຈີນ. ແລ້ວຫຼາຍລະ ໂຮງແຮມຕົວນີ້ກໍໄດ້. ຕໍ່ໄປນີ້ເຂົ້າມານີ້ ໂອ້ ເປັນເຂດເສດຖະກິດທີ່ດີເລີຍແຫຼະ ຂອງຄົນຈີນເນາະ. ຖ້າທ່ານໃດຢາກສຳຜັດກໍເຂົ້າມາສຳຜັດໄດ້ທຸກຄົນ. ແຕ່ວ່າຢູ່ໃນນີ້ເພິ່ນຈະໃຊ້ເງິນກີບເດ້ທຸກຄົນ ບໍ່ແມ່ນວ່າຊິໃຊ້ແຕ່ເງິນຢວນຄືຢູ່ສາມຫຼ່ຽມຄຳ ບໍ່ແມ່ນເນາະ. ຈັບຈ່າຍໃຊ້ສອຍດ້ວຍເງິນກີບເຮົານີ້ແຫຼະ ແລ້ວກໍເງິນຢວນນຳ. ເງິນກີບກໍຮັບ ເງິນຢວນກໍຮັບໄປ. ບໍ່ຄືຢູ່ສາມຫຼ່ຽມຄຳ ສາມຫຼ່ຽມຄຳຮັບແຕ່ເງິນຢວນເລີຍບໍ່. ເຮົາເຄີຍເຫັນຢູທູບຫຼາຍຊ່ອງເພິ່ນໄປຢູ່ເນາະ. ຂອງເຮົາຍັງໄປບໍ່ໄດ້ທຸກຄົນ ຕົ້ນທຶນໃນການເດີນທາງຍັງບໍ່ພໍ. ໂອ້ ຢູ່ດຽວນີ້ ລົດຫຼາຍ. ເຂົ້ານີ້ແລ້ວ ມາຢູ່ ຂະໜາດຫ້ອມຊອຍແບບນີ້ ເຂົາເຈົ້າຍັງມາຢູ່ນະທຸກຄົນ. ຕັ້ງໂຮງແຮມຢູ່ທາງໜ້າເຮົານີ້ ຫ້ອມຊອຍທາງຊອຍ ຂໍແຕ່ເປັນພື້ນທີ່ວ່າງ ເຂົາມາຢູ່ມາເຮັດ ຂໍແຕ່ເປັນດິນວ່າງ. ຢູ່ບ່ອນທາງໜ້າເຮົານີ້ ໂຮງແຮມ ສອງສາມໂຮງແຮມເພິ່ນຢູ່ນີ້. ແລ້ວຫຼາຍແລ້ວເດ້ ຫຼັງເຮັດຢູ່ນີ້ ປະມານນີ້ລະ. ອັບເດດລ່າສຸດມື້ນີ້ ໃຫ້ທຸກຄົນໄດ້ເບິ່ງໄດ້ຊົມໄປ. ຍັງມີຢູ່ທາງເບື້ອງນັ້ນອີກປະມານສອງບ່ອນເນາະ ສອງຕຶກນີ້ແຫຼະ ກຳລັງຈະຂຶ້ນນະ. ອັນນີ້ມ້າງອອກແລ້ວນີ້ ແປງໃໝ່ ມຸງໃໝ່. ໂຮງໝໍຄົນຈີນເນີ້ຍຢູ່ນີ້ເລີຍ ເຂົາເຈົ້າເອງເລີຍ ແພດໝໍຊ່ຽວຊານມາຈາກຈີນເອງເລີຍ ມາຢູ່ນີ້ ເຂົາໃສ່ ລິການກໍຄົນຈີນເຂົາເຈົ້າຫັ້ນແຫຼະ. ເຮືອນຢູ່ເຂດນັ້ນອີກສອງ ທຸກຄົນ ບ່ອນຄົວລາວ ກຳລັງລະ ເລີ່ມຕັ້ງຊອກຕັ້ງເສົາຕັ້ງງານຂຶ້ນມາລະ. ນີ້ເປັນພາບດ້ານລຸ່ມເນາະ ພາບມຸມຕ່ຳອັນນີ້. ເຂົ້າໄປໂຮງແຮມຄົນຈີນ ຢູ່ທາງນີ້ກໍມີຕຶກ ຢູ່ນີ້ກຳລັງເຮັດ ກຳລັງສ້າງຢູ່ນີ້. ທາງລຸ່ມ ຖ່າຍໃຫ້ເບິ່ງບາດນີ້. ໂຮງແຮມຄົນຈີນ ລົດລາງພາຫະນະກໍຄົນຈີນຢູ່ແຖວນີ້ ມາພັກມາເຊົ່າໂຮງແຮມເຂົາເຈົ້າຢູ່ແຖວນີ້.